ສະບາຍດີ, ມື້ນີ້ກໍມາພົບກັບແມ່ຫຼ້າເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ຫຼ້າກໍມີຫຍັງທີ່ວ່າຈະມາແນະນຳເນາະ, ແນະນຳຫຼາຍໆຄົນ ລອງເອົາໄປເຮັດເບິ່ງເນາະ ວ່າມັນຈະໄດ້ຜົນຄືແມ່ຫຼ້າບໍ່. ແມ່ຫຼ້າແນະນຳເລີຍວ່າ ຖ້າກົກພິກເຮົາໃຫຍ່ສ່ຳນີ້ແລ້ວເນາະ, ເຮົາສາມາດຕັດຍອດມັນອອກ. ເຫດຜົນຫຍັງທີ່ວ່າແມ່ຫຼ້າຈະຢາກໃຫ້ຕັດຍອດມັນອອກເນາະ, ເພື່ອໃຫ້ງ່າມັນແຕກຫຼາຍໆເນາະ. ຄັນງ່າມັນແຕກຫຼາຍໆແລ້ວ ໝາກພິກເຮົາກໍຈະເປັນໝາກພິກດົກເນາະ. ເຫັນບໍ່? ແມ່ຫຼ້າຈະຕັດ, ແມ່ຫຼ້າກໍຢາກລອງພິສູດເບິ່ງໃຫ້ຜູ້ທີ່ເຂົ້າມາເບິ່ງເນາະ, ລອງເຮັດຄືແມ່ຫຼ້າ. ເຫັນບໍ່? ງ່ານ້ອຍໆ ທີ່ວ່າມັນແຕກເຕັມຕາມໃບມັນ. ຖ້າຫາກເຮົາບໍ່ຕັດຫັ້ນນະ ມັນກໍຈະສູງໆໆຂຶ້ນເລື້ອຍ ແລະ ມັນຈະບໍ່ແຂງແຮງໃດ. ເຫັນບໍ່? ແມ່ຫຼ້າຈະຕັດອອກ ເພື່ອແມ່ຫຼ້າຈະໄດ້ງ່າໝາກພິກຫຼາຍໆ, ເພື່ອຢາກໃຫ້ໝາກພິກມັນເປັນດົກເນາະ. ລອງເຮັດຕາມແມ່ຫຼ້າລອງເບິ່ງເດີ. ຖ້າວ່າໃຜຢາກໄດ້ໝາກພິກດົກໆເນາະ ນີ້ລອງມາພິສູດນຳກັນເນາະ. ຄລິບຕໍ່ໄປ ຖ້າຫາກວ່າມັນໄດ້ຜົນ ແມ່ຫຼ້າຈະມາຖ່າຍຄລິບໃຫ້ເບິ່ງອີກ. ໂຕນີ້ແມ່ຫຼ້າບໍ່ຕັດ. ຝາກຕິດຕາມແມ່ຫຼ້າ ກົດໄລໃຫ້ແມ່ຫຼ້າແດ່ເດີ, ຕິດຕາມແມ່ຫຼ້າ.